ຊື້ອັນຝາກຊ່າງກ່ອນ ນ້ອງສອນລາວກໍບໍ່ຢູ່ຊ້ຳເນາະ. ເອ້ ນີ້ຊ່າງ ບໍ່ ເອົາໂຕນີ້ໄປຫຍັງ? ເອົາໂຕນັ້ນບໍ່? ຖົງ 10 ບໍ່? ເດ້ ປຸ້ນກິນໂລດເນາະ ມັນຈັ່ງອີ່ມແດ່. ໂອ້ ເລິກເຕີບ ເລິກເຕີບເນາະ. ໂອ້ ເອົາໄດ້ແລ້ວບາດນີ້ ສຳເລັດ ສຳເລັດ. ໄຄຄັນມັນແຕກນີ້ງານງອກອີກເນາະ. ເອົາ ພໍ່ຊ່າງ ຂອງຝາກ. ໂດຍ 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 ເຂົ້າປຸ້ນກັບອັນ ດຽວຈຳຫູມີລຸດ ກັບອັນເຂົ້າປຽກເດີ. ໂດຍ ໂດຍ. ກັບບັນຍາກາດຄຶ້ມຟ້າຄຶ້ມຝົນອີກຄືເກົ່າມື້ນີ້ກະເນາະ. ແຕ່ວ່າບ້ານເຮືອນຊານນີ້ບໍ່ຄຶ້ມເດີບາດນີ້ເນາະ. ມືດເລີຍບໍ່? ທັງມືດທັງງາມເນາະ ປ່ຽນໂສມໃໝ່ເດ້. ປ້າ ຫຼັງຄາ ແລ້ວກະເປັນລົມ ຫຼັກໆເລີຍກະແມ່ນທີ່ອາດຈະແປກຫູແປກຕາ ກະແມ່ນວ່າໄມ້ຝາເຊື້ອລາ. ເອົ້າ ບໍ່ໄດ້ມານານແລ້ວພີ່ນ້ອງເອີຍ ເຂດຂອງທາງນ້ອງສອນ ຫຼືວ່າທາງບ່າວສອນເນາະ ທີ່ເຮົາຕິດຕາມກ່ອນໜ້າເນາະ. ແຕ່ວ່າຊ່ວງນີ້ທາງບໍ່ຊຽງກໍບໍ່ໄດ້ຄ່ອຍເຂົ້າມາ ຄືວ່າມີສ່ວນຫຼາຍກໍມີແຕ່ທາງທີມງານ ທາງບໍ່ຈັນເນາະ ມາຕິດຕາມຊ່ອຍເຂດຂອງທາງນ້ອງສອນເນາະ. ເອົາ ມື້ນີ້ກໍເບິ່ງຄວາມສວຍຄວາມງາມນຳກັນເນາະ ເບິ່ງແບບນຳກັນເນາະ ພີ່ນ້ອງເນາະ. ທາງຊ່າງນີ້ກໍເຮັດດີໄດ໋ພີ່ນ້ອງເອີຍເນາະ. ຖືວ່າມາດຕະຖານຊ່າງເຮົານີ້ກໍພີ່ນ້ອງເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພົບເຈີກັນອີກພີ່ນ້ອງເນາະ ກັບຊ່ອງຂອງທາງພໍ່ນ້ອງເປວພີ່ນ້ອງເອີຍເນາະ. ເອົາ ກະມາເບິ່ງນຳກັນເນາະ ເຂດຂອງທາງນ້ອງສອນ ແຕ່ວ່າທາງນ້ອງເພິ່ນນີ້ບໍ່ໜ້າຈະຢູ່ ໄປເຮັດວຽກເຮັດງານແລ້ວພີ່ນ້ອງ ໄປຫາຕັດກ້ວຍມາຂາຍແລ້ວບໍ່ຈັກເນາະ. ເອົາ ສຳລັບທາງແຈ້ງພີ່ນ້ອງເລື່ອງສຳລັບເຂດຂອງທາງນ້ອງມາຍນ້ອງທາຍ ກະຍອດສົມທົບກະຍັງບໍ່ທັນໄດ້ມີມາເພີ່ມເນາະ. ຕອນນີ້ກະມີງົບທີ່ຈະສັ່ງໄມ້ນຳທາງພໍ່ນ້ອງເປວນີ້ມີຢູ່ 20 ລ້ານກັບ 4 ແສນກີບ ຍັງຂາດຢູ່ປະມານ 4 ລ້ານເນາະ ເຮົາຕີໄປເລີຍພີ່ນ້ອງ ເພາະວ່າສັ່ງໄມ້ນີ້ກະຈະເອົາເບັດເສັດບິນດຽວກັນກັບເຂດຂອງທາງພໍ່ຕູ້ອາເດຍ ໃນລາຄາ 23 ລ້ານ 9 ແສນ ກະຕີໄປ 24 ລ້ານໄດ້ຊະເນາະພີ່ນ້ອງເນາະ. ມື້ວານນີ້ກະໄດ້ຮື້ໄມ້ຮື້ຫຍັງ ອັນວ່າໄມ້ເກົ່າໃນເຮືອນຊານລາວຫັ້ນແຫຼະພີ່ນ້ອງ ມາເບິ່ງນຳກັນ ແຕ່ວ່າມັນໄດ້ແຄ່ສີ່ໂຕໜຶ່ງ ສ່ວນທີ່ເຫຼືອນັ້ນມັນບໍ່ຄ່ອຍໂອເຄປານໃດເນາະ. ຕົວນີ້ກໍເປັນໄມ້ຂອງທາງເອື້ອຍລາວພີ່ນ້ອງເນາະ ເຮົາກໍບໍ່ຢາກແຕະຕ້ອງ ເພາະວ່າຖ້າເອື້ອຍເພິ່ນເອົາໃຫ້ລາວຢູ່ ແຕ່ວ່າອະນາຄົດທາງໜ້າ ຖ້າມັນເປັນຫັ້ນເປັນນີ້ມາຈັ່ງຊີ້ ເພິ່ນກໍຕ້ອງໄລ່ຄືນ ດຽວມັນຊິຍາກອີກເນາະ. ຖ້າເຮັດໃຫ້ນ້ອງເພິ່ນໄດ້ ກໍມີແຕ່ວ່າເຮົາຈະເອົາແຕ່ສ່ວນຕ່າງ ເອົາຂອງເຂົາເຈົ້າເອງເນາະພີ່ນ້ອງເນາະ. ໄດ້ສ່ຳໃດກໍເອົາສ່ຳນັ້ນເນາະ ຫຼຸດການໃຊ້ຈ່າຍ ຫຼຸດທາງຜູ້ໃຫຍ່ທີ່ເພິ່ນຊ່ອຍນຳແດ່ເນາະ. ບໍ່ຊຽງເບິ່ງມື້ວານນີ້ກະຊ່ວງທ່ຽງໆພຸ້ນແຫຼະ ດຽວທາງນ້ອງເພິ່ນມາເນາະ ເພາະວ່າແຈ້ງມື້ວານນີ້ໄປຫາ ຈະພາກັນໄປຖອນຫຍ້າມັນ ຫຼືວ່າຫຍ້າໄຮ່ຫັ້ນແຫຼະພີ່ນ້ອງເນາະ. ເອົາ ດຽວເບິ່ງທາງນີ້ກ່ອນບາດນີ້ເນາະ ເບິ່ງຄວາມສວຍຄວາມງາມໃນການຕໍ່ເຕີມ ວ່າຊິມີຫຍັງແດ່ເນາະ ຈະວ່າເທພື້ນຕາລ່າງເຮືອນໃຫ້ລາວນຳບໍ່ຈັກອັນນີ້ເນາະ ຫຼືວ່າອາດຈະຕໍ່ກະເທີບ ຫຼືວ່າທາສຸງທາສີກໍເປັນໄປໄດ້ແຫຼະພີ່ນ້ອງເນາະ. ອາດຈະມີຂ່າວດີມາເພີ່ມອີກຈາກເຂດຂອງທາງນ້ອງສອນກັນເນາະ. ເອົາ ດຽວຖາມພູດຄຸຍກັບທາງທີມງານນຳແດ່ພີ່ນ້ອງເນາະ ພົບເຈີນຳກັນເນາະ. ບໍ່ ຄັນແບບເບິ່ງກໍເຫັນ ໂອ້ ປາກສະຫຼາມຄ້ຳໃສ່ນີ້. ເອົາ ໝູນກ້ອງມາທາງເຂີຍຫຼ້າກ່ອນເນາະ ກ່ອນຈະເຂົ້າໄປ. ສະບາຍດີ. ໂດຍ ເອົາ ໂອ້ຍ ນ້ອງຊາຍບໍ່ຢູ່ຊ້ຳ ບ່າວຊຽງເອີຍ ມື້ນີ້ ນານໆມາທີກໍເປັນແນວນີ້ ອັນນີ້ເນາະ. ເບິ່ງ ລອງໂທຕາມ ມັນຢ້ານເພິ່ນຢູ່ແຖວນີ້. ລາວໄປເຮັດອັນນັ້ນບໍ່ຈັກບໍ່? ຄັນວ່າມີສັນຍານນີ້ຄືຊິຢູ່ແຖວບ້ານນີ້ເນາະ. ຖ້າບໍ່ມີວຽກຈຳເປັນນ້ອງເພິ່ນບໍ່ໄປໃສ ເພາະວ່າບອກນ້ອງເພິ່ນໄວ້ແລ້ວມື້ວານນີ້ເນາະ. ເອົາ ລອງໂທເບິ່ງເນາະ. ຢ້ຽມຢາມນານໆທີບັດບໍ່ຢູ່ຊ້ຳອັນນີ້ເນາະ. ຢ້ານລາວອັນໄປຕັດກ້ວຍມາຂາຍບໍ່ຈັກ. ບໍ່ມີ ກິນແລ້ວຈັກຊົ່ວໂມງເດີ. ຮອດບໍ່ໄດ້ອອນເດ້ບໍ່? ໂອ້ຍ. ຕິດຢູ່ບໍ່? ໂອ້ ບໍ່ຢູ່ແລ້ວ ບໍ່ຢູ່. ໂອ້ຍເນາະ ຢູ່ ຊະບໍ່ເຫັນ ນານຊິມາຫາ ລົດກໍບໍ່ເຫັນ ລົດບໍ່ເຫັນ ເຫັນລົດນີ້ ຮະ ບໍ່ລົດ ລົດເຫັນແລ້ວບໍ່ເຫັນຄົນ ລົດຕາຍ ລົດຕາຍ ລົດລະໄປບໍ່ໄດ້ ເອີ ເອົາແຜ່ນເກຍກັບໄອ້ ແລ້ວຊະ ລາວໄປໃສຊະເນາະ ເຂົາໄປລົດໃຜຊະ ຍັງບໍ່ໄດ້ໄປບໍ່ນະ ຈັກເລີຍ ເນາະ ສະບາຍດີ ໂດຍ ເອົາເນາະ ໂອ້ ນີ້ ນີ້ ຈັກໜ້ອຍຍັງຫາກິນເຂົ້າເຮົາເນາະ ກິນເຂົ້າກິນນ້ຳ ເຂົ້າເຊົ້າ ຫຼືວ່າເຂົ້າທ່ຽງຊະ ຊ່າງເຮົາເຮັດນຳກັນຈັກຄົນອັນນີ້ເນາະ? ຫ້າຄົນ ຫົກຄົນ ຫ້າຫົກຄົນ ເພິ່ນແບ່ງມາພີ້ ຫ້າ ໂອ້ ບ້ານນ້ອງນາງນ້ອຍພຸ້ນຜູ້ໜຶ່ງ ທາສີຢູ່ພຸ້ນ ເອົາຊະເນາະ ເບິ່ງກ່ອນເນາະ ນຳທາງຊ່າງ ກໍຖ້າວ່າມີການປຸກສ້າງຂຶ້ນເຂດຂອງທາງນ້ອງມາຍແນວທ້າຍ ກໍດຽວອົບຮົມທາງ ຖາມທາງທີມງານກ່ອນພີ່ນ້ອງເນາະ ວ່າເພິ່ນຊິເຫັນດີເຫັນພ້ອມນຳບໍ່ ຫຼືວ່າຈັ່ງໃດ ກໍເບິ່ງນຳກັນເນາະ ຊ່າງ ໂອ້ ກຳລັງມ້າງຮື້ຢູ່ນີ້ເນາະ ຕິດຢູ່ບໍ່ນະ ເວລາ ບໍ່ຕິດ ອ້າວເນາະ ໂອ້ ເຮັດບັນໄດໃໝ່ບໍ່ນີ້? ແມ່ນ ເຮັດບັນໄດໃຫ້ເພິ່ນໃໝ່ ໂອ້ ໂອ້ ເນາະ ຕັນທາງແລ້ວບໍ່ຈັກອັນນີ້ເນາະ ຕາຍຄັກບາດນີ້ ເຂົ້ານີ້ບໍ່ອ້າຍ? ເຈົ້າຊິເຂົ້ານີ້ບໍ່? ອໍ ດຽວເດີ ດຽວເຮົາຂະຫຍັບ ດຽວຂະຫຍັບໃຫ້ແປັບໜຶ່ງ ເຈົ້າຫຍັບມາພີ້ກ່ອນກໍໄດ້ ເຮົາຊິຖອຍລົດມາພີ້ ດຽວເດີ ເຈົ້າມາພີ້ກ່ອນກໍໄດ້ ແປັບໜຶ່ງ ດຽວເຮົາຂະຫຍັບໃຫ້ ຈອດລົດຕັນທາງແລ້ວພີ່ນ້ອງເນາະ ເອົາ ຂໍໂທດຫຼາຍໆເນາະ. ໂອ້ ຕະຫຼາດເນາະ ຕະຫຼາດມາແລ້ວ ໂອ້ ຂາຍຫຍັງເນາະນີ້? ເຂົ້າປຸ້ນເຂົ້າປາດ ເອົາ ຢູ່ບ້ານນີ້ພີ້ກໍມີອັນນີ້ເນາະ ເບິດແລ້ວເອີຍ ຖົງແນວໃດເຈົ້າຂາຍ? ຖົງ 10 ຍັງສາມຖົງ ຖົງສີ່ ດຽວ ອັນ ຂີ່ເຂົ້າມາພີ້ກໍໄດ້ ແປັບໜຶ່ງ ເບິ່ງອັນນີ້ກິນກ່ອນ. ແມ່ຄ້າຊາວຂາຍເນາະ ມີຂອງຫວານບໍ່? ໂດຍ ເອົາ ອາຊີບເກົ່າບໍ່ຈັດເດ້ນີ້ ໂອ້ ອາຊີບຂ້ອຍແລ້ວແຕ່ກ່ອນເດ້ນີ້ເນາະ ຂາຍມັນກໍບໍ່ໄດ້ກິນ ບໍ່ໃຫ້ບໍ່ໄດ້ຊື້ ນີ້ ບຸກໄປຕາມຮົ້ວຕາມສວນເນາະ ໂດຍ ເຂົ້າປຽກເສັ້ນກໍຈົນຟູບາດນີ້ພີ່ນ້ອງເອີຍ ເພາະວ່າຕົ້ມແຕ່ເຊົ້າເນາະ ໂດຍ ມີຫຍັງແດ່ນີ້ ມີຫຍັງແດ່ເອີຍ ມີແຕ່ໝາກພິກເນາະ ຊິເບິດແລ້ວນີ້ ຂາຍຕອນໃດໄວວາແທ້ນີ້ ບໍ່ມີຫຍັງເລີຍເນາະ ເອົາເຂົ້າຈີ່ບໍ່? ອັນນີ້ໄດ້ສາຖົງນີ້ໄດ້ນີ້ 60 ຊື້ຫຍັງຊ່ອຍລາວ ເບິ່ງສາອັນ ບໍ່ເພິ່ງ ລົບກວນນະ ຊື້ອັນຝາກຊ່າງກ່ອນ ນ້ອງສອນລາວກໍບໍ່ຢູ່ຊ້ຳເນາະ ເອ້ ນີ້ຊ່າງ ບໍ່ ເອົາໂຕນີ້ໄປຫຍັງ ໂຕນັ້ນບໍ່ ຖົງ 10 ບໍ່ ເດ້ ປຸ້ນກິນໂລດເນາະ ມັນຈັ່ງອີ່ມແດ່ ເຮັດໂຕນີ້ບໍ່ມີຖົງໃສ່ບໍ່ນີ້ເວີຍ ໃສ່ຖົງອັນນີ້ ມາຖົງໃໝ່ແດ່ ແລ້ວກໍຕອກຕ່ຳໆຢູ່ ນ້ອຍໄປລະ ໂດຍ ເອົາ ເໝົາເບິດເລີຍ ເຫຼືອຢູ່ສີ່ຖົງ ທາງເລິກຕົວນີ້ເນາະ ແມ່ນບໍ່ ນ້ອງສອນບໍ່? ຕາຍເນາະ ໄປໃສນີ້ບໍ່ເຫັນ ໂດຍ ເອົາ ເປັນ 40 ເນາະ 40,000 ກີບ ໂອ້ຍ ພຸ້ນເຂົ້າໄປທາງໃນພຸ້ນ ຄືວ່າໄດ້ເຄື່ອງເບິດແລ້ວເນາະ ໂດຍ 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 ເອົາ ຂອບໃຈຫຼາຍໆເດີ ໂດຍ ຂຶ້ນບໍ່ໄດ້ແຮມນີ້ເນາະ ໂອ້ຍ ດີໆເດ້ເນາະ ຄ້ອນປອນບໍ່ມີບໍ່? ເມົາເຫຼົ້າລືມ ຄ້ອນປອນໃຫຍ່ໆນະ ຕ້ອມໆໂລດ. ໂອ້ ບໍ່ຢາກໃຫ້ມັນແຕກເດ້. ຮະ? ແຕກ ຢ້ານງານເຮົາງອກເດ້. ເອົ້າ ຄືວ່າງານງອກ ວ່າເຮົາບໍ່ໃຊ້ແຫຼະ. ບໍ່ ເອົາຖ່ານມັນນະ ໃຊ້ຖ່ານເກົ່າ ເອົາຖ່ານເກົ່າບໍ່? ຖ່ານເກົ່າປ່ຽນໃຫ້ລາວມັນຊື່. ອໍ ມັນ ແຖວປູນມາໂປະ ມັນກະເປີເຊັນນີ້ 50 50 ແລ້ວຕອນນີ້ເນາະ. ເອົາເບິ່ງນີ້ ໂອ້ ສີມົງຄຸດເນາະ ຝາເຮືອນແນວນີ້ ສີໄມ້ມົງຄຸດ. ໂຕນີ້ນີ້ຢ້ານເລິກຢູ່ໂຕນີ້ ອັນເຮັດລອງຕີເບິ່ງຊິ ມັນກໍບໍ່ນັ້ນບໍ່? ຕີເບິ່ງ ລອງເຮົາວ່າເລື່ອງຊິໄດ້ແທ້ ອັນເດ້ ເງິນເອົາຊິ ອັນເດ້ ເດ້ ເຮັດເອົາ ເຢີ ເອີ ເອີຍ ໂອ້ ເລິກເຕີບ ເລິກເຕີບເນາະ. ໂອ້ ເອົາ ໄດ້ແລ້ວບາດນີ້ ສຳເລັດ ສຳເລັດ. ໄຄຄັນມັນແຕກນີ້ງານງອກອີກເນາະ. ເອົາ ພໍ່ຊ່າງ ຂອງຝາກ ໂດຍ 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 ເຂົ້າປຸ້ນກັບອັນ ດຽວຈຳຫູມີລຸດ ກັບອັນນ່າ ເຂົ້າປຽກເດີ. ໂດຍ ໂດຍ ໃຈ ໃຈພໍດີແຫຼະ ກິນເຂົ້າຊ່ວຍຢູ່ນີ້ ເຂົ້າທ່ຽງພໍດີເນາະ ອີກຈັກໜ້ອຍເນາະ. ອັນກິນຢູ່ນີ້ບໍ່ຊຸມເຈົ້າກະ ກິນເຂົ້າ? ບໍ່ ກິນຢູ່ເຮືອນ. ເອົາ ມາກິນຢູ່ເຮືອນເນາະ. ຄັນແມ່ນສະກີໃຫຍ່ແລ້ວແມ່ນກິນຢູ່ພຸ້ນ. ອໍ ຄັນສະກີໃຫຍ່ເຮັດເຮືອນທາງນ້ອງນ້ອຍແລ້ວແມ່ນກິນຢູ່ພຸ້ນເນາະ. ອໍ ໂດຍ ທີມງານອັນເຮັດວຽກນຳກັນນີ້ຈັກຄົນລວມເບິດເລີຍ? ຫົກຄົນ ຢູ່ນຳກັນຫົກຄົນ. ຢູ່ນີ້ ໂອ້ ຄົນໜຶ່ງ ໂດຍ ໂດຍ ເອົາ ອັນນັ້ນເນາະ ຖ້າວ່າໂອກາດ ວັນເວລາ ໂອກາດດີໆ ອາດຈະໄດ້ຮ່ວມງານກັບທາງເພິ່ນພີ່ນ້ອງເນາະ. ດຽວເຮົາເບິ່ງນຳກັນກ່ອນ. ໂດຍ ໂດຍ ກຳລັງຄົບໄມ້ເຮັດບັນໄດເນາະ. ອັນນີ້ໄດ້ສາບອອກບໍ່ນີ້? ຫຶ? ນັ້ນເລີຍ ແບບເລີຍ ແຂງເລີຍ ຕໍ່ຈັບບໍ່? ນັ້ນແຫຼະ ເອົາ ປ່ຽນໃຫ້ລາວໃໝ່ໂລດ ໄປຫຍັງມັນຄືເກົ່າແທ້. ຈັກວ່າ ຕັດໄປກໍຄົບ ອໍ ໄດ້ຢູ່ເນາະ ຕັດແລ້ວປະກົບກັນ ຕັດປະກົບກັນ. ອໍ ນ້ຳເອົາເນາະ ໂຍ ຕັດບາດແລ້ວ ປະກົບຍິງຂ້າງເອົາເນາະ ແໜ້ນຢູ່ແລ້ວ. ເອົາ ກໍ່ພື້ນອີກບໍ່ນີ້ ພໍ່ຈັນ? ໂອ້ຍ ບໍ່ ຮະ? ບໍ່ໄດ້ເທພື້ນເທຫຍັງອີກບໍ່? ຈັກວ່າມັນເບິດງົບແລ້ວເນາະ. ໄດ້ຈັກແມັດບໍ່? ໂອ້ ເຮືອນງາມເດ້ເນາະ ຄັນວ່າຜູ້ໃດໄດ້ເປັນຜົວນີ້ ໂອ້ ສະບາຍເດ້ນີ້ພີ່ນ້ອງເອີຍ. ຄິດນີ້ ທາງນ້ອງສອນນີ້ ເພາະວ່າຄົນຢູ່ເໜືອພີ້ນີ້ ເຂົາເຈົ້ານີ້ ຖ້າໄດ້ລູກໄດ້ຜົວນີ້ ເປັນທັງຜູ້ຍິງນີ້ ຊິມາຢູ່ເຮືອນຜົວ ໂອ້ ສະບາຍເດ້ແຫຼະເນາະ. ເຮືອນແລ້ວແຫຼະ ມີແຕ່ວ່າມາກໍສ້າງສາຫາຢູ່ຫາກິນຢ່າງອື່ນເນາະ. ເຮືອນຊານນີ້ບໍ່ຕ້ອງຕໍ່ເຕີມແລ້ວ. ໂອ້ ເອົາ ໄປເນາະ. ເອົາ ຂອບໃຈຫຼາຍໆ ທາງເພິ່ນອີກເທື່ອໜຶ່ງ. ໂອ້ ຄ່ອຍເດີ. ຫັ້ນ ໄມ້ຕົກແລ້ວຫັ້ນ ໄມ້ກໍຕົກອີກ ກູເຫຍື່ອໂລດ. ໂອ້ ເບິ່ງທາງນີ້ກ່ອນເນາະ ຄຶ້ມເນາະ ມືດຈື່ຄືເລີຍນີ້. ມາເບິ່ງທາງນີ້ບັດງາມເນາະ ໃນເຮືອນລາວບັດມັນເຊລົງມາລຸ່ມພີ້ ພີ່ນ້ອງເນາະ. ນີ້ແຕ່ວ່າອັນມັນ ເຮືອນເຮົານີ້ຍຶດກັບຫ້ອງນ້ຳພີ້ແດ່ ອັນນີ້ຈັກໜ້ອຍເນາະ. ໂອ້ ງາມໆໆເນາະ ຕິດກະບົງກະເບື້ອງ. ສັງກະສີເດື່ອບໍ່ນີ້? ສົມບູນຄັກດີແລ້ວເນາະ. ມອງມາຂ້າງໆພີ້ບັດ ປູກຕົ້ນກ້ວຍ ປູກກ້ວຍ. ຫ້ອງນ້ຳແນວນີ້ແມ່ນເຮັດຢູ່ແຖວນີ້ຊະນີ້ເນາະ. ໂອ້ ນີ້ເດ້ ນອນຢູ່ນີ້ເດ້. ໂອ້ ສະອາດສະອ້ານເດ້ນີ້ພີ່ນ້ອງເອີຍເນາະ. ຄັກແລ້ວ ເຮືອນງາມແລ້ວພີ່ນ້ອງ. ໂອ້ ປູກກ້ວຍເນາະ ໂຄດໄດ້ເລາະນີ້ ເປັນລົດໄຖແກ່ເອົາໄດ້ເລາະນີ້ ກ້ວຍກະ. ໂອ້ຍ ລົດບໍ່ຢູ່ເນາະ ເຫຼືອແຕ່ລົດຈັກບໍ່? ໃຊ້ລົດຈັກລາວນະ ຂອງນ້ອງໄມ້ລະວະນີ້ ຄືກັນຊື່ ຮະ? ຄືຂອງນ້ອງໄມ້ຊື່ ໂອ້ ໃສ່ນ້ຳມັນແລ້ວນະ. ຍັງເຮັດດຶກແທ້ນີ້ ເອົ້າ ຕາຍໄມ້ນີ້ລະນີ້ ເພິ່ນເອົາໄມ້ອັນນີ້ໃສ່ ເພິ່ນບໍ່ໄດ້ ອອກບ່ອຍ ເພິ່ນກໍເລີຍເປີດ ແຕ່ວ່າອັນຂ້າງໜ້ານີ້ເຮັດແບບດຽວກັນເນາະ ແມ່ນລະ ໃຊ່ ຕິດຢູ່ບໍ່? ລືມເປີດກຸນແຈບໍ່ຈັກ ມີແລ້ວລູກນີ້ກຸນແຈ ເອົາ ອັນວ່າ ກໍຄ່ອຍມັດເອົານີ້ກະ ໂອ້ຍ ຫຼຸດອອກໝົດເລີຍ ໂອ້ ມັນຊິຫຼຸດຂອງເພິ່ນໄດ໋ ຊິໂທດເພິ່ນໄດ໋ນີ້ ໄດ້ເນາະ ໂທດດີເນາະ ໂອ້ຍ ເພິ່ນນ້ອງເພິ່ນຍ່າງໄປສວນກ້ວຍ ອັນທາງຊ່າງລາວເພິ່ນບໍ່ໄດ້ຮູ້ບໍ່ ສາມາດບໍ່ໄດ້ເຫັນບໍ່? ບໍ່ ຊ່າງກໍບໍ່ເຫັນ ໂອ້ ລາວບໍ່ມີລົດຂີ່ໃຊ່ໄໝບາດນີ້ເນາະ? ນີ້ ຕາຍ ໂອ້ ໄລ່ເຊີຍ ເບິດ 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 ມັນຕິດຢູ່ຫາກ ແຕ່ວ່າມັນບໍ່ ຄືບໍ່ຄັກປານໃດເນາະ ມັນມີແຮງແລ້ວລົດນະ ໂອ້ຍ ຕາຍ ຈັ່ງເປັນແທ້ນີ້ ເອົາໄປສວນກ້ວຍນີ້ບໍ່ຮອດ ລາວຍ່າງໄປບໍ່ຈັກເນາະ ໂທຫາກໍບໍ່ໄດ້ ໃຊ່ເພິ່ນໄປໃສ ອັນທາງອັນພໍ່ຕູ້ເດ້ຊະ ພໍ່ລາວບໍ່ໄດ້ຢູ່ບໍ່? ໂອ້ຍ ພໍ່ເພິ່ນບໍ່ຄ່ອຍເຫັນເລີຍພໍ່ ອໍ ລາວກໍໄປເຮັດວຽກຄືກັນບໍ່ຈັກອັນນີ້ເນາະ ລົດເຊັກເບິ່ງຟ້າກ່ອນ ວ່າຟ້າບໍ່ຄົບນີ້ ດຽວນັ້ນຢູ່ສວນກ້ວຍ ຢູ່ສວນມັນ ພາອີໂຕ້ອາວຸດບໍ່? ແມ່ນບໍ່? ໄປແລ້ວລາວກໍເນາະ ຫາຢູ່ຫາກິນ ເຮັດວຽກເຮັດງານໄດ້ລາວກະ ບໍ່ຕິແລ້ວພີ່ນ້ອງ ໂອ້ ເຫັນພະ ມີອັນໜຶ່ງ ພະປົກກະຕິພະມາ ເນາະ ອັນນີ້ອັນທາງລູກເຂີຍຫຼ້າ ໂດຍ ຄັນວ່າອັນຂັ້ນຕອນນີ້ເຮັດຫຍັງແດ່ຊະຕອນນີ້ນະ ວ່າເຈົ້າພໍໄດ້ຮູ້ຈັກແດ່ ໃນການຕໍ່ເຕີມນີ້ເບິດເທົ່ານີ້ບໍ່ ຫຼືວ່າຍັງຊິເທພື້ນທາງລ່າງພີ້ອີກ? ພື້ນນີ້ຢ້ານບໍ່ໄດ້ເທເນາະ ງົບປະມານບໍ່ມີນະ. ບານປະຕູກົດໃສ່ແຕ່ເປັນໄມ້ເທລາ ຕໍ່ເຮັດຫ້ອງຄົວ ແລ້ວກະບານປະຕູໃໝ່ ລາວບັນໄດໃໝ່ ເທົ່ານັ້ນແຫຼະ. ຊຸດເທິງນີ້ບໍ່? ແມ່ນ ໂດຍ. ອໍ ຊຸດເທິງໃໝ່ເບິດເລີຍ ໄມ້ເຊັນກໍປ່ຽນໃໝ່ ຮາວມັນນະ ໄມ້ກໍປ່ຽນໃໝ່ ເພາະວ່າໄມ້ເກົ່າມັນຂຶ້ນຢຽບບໍ່ໄດ້ແລ້ວ ມັນຫັກ. ເອົານ້ຳ ເປີດນ້ຳບໍ່? ນ້ຳລົ້ນໄດ້ນີ້ເນາະ. ໂອ້ ເອົາ ມັນຈະງົບໃນການປ່ຽນໂສມໃໝ່ກໍຊິແມ່ນ ມີແຕ່ຊຸດທາງເທິງນີ້ເນາະ. ໂດຍ. ທາງລ່າງນີ້ບໍ່ມີແລ້ວບັດນີ້ເນາະ. ທາງລ່າງຍັງບໍ່ມີ. ອໍ ເນາະ ອັນນັ້ນນີ້ຂ້ອຍມອງເຫັນນີ້ມັນຊິບໍ່ຫຼຸດກ່ອນ. ທາງນັ້ນເພິ່ນສ້າງເພິ່ນຊິແກ້ໃຫ້ຢູ່ ເພິ່ນແກ້ໃຫ້ຢູ່. ໂອ້ ໄປສ່ຽນຊະເປັນຫຍັງ? ສ່ຽນໄດ້ບໍ່? ເຈົ້າສ່ຽນໄດ້ບໍ່? ໄປສ່ຽນບໍ່ໄດ້ແລ້ວ ຕ້ອງໃຊ້ໄມ້ງັດຫຼາຍໆ. ເບິ່ງຫັ້ນ ໂອ້ ຕ້ອງຂຸດດິນອອກກ່ອນ ແລ້ວກໍໃຫ້ຊ່າງເພິ່ນງັດຂຶ້ນ. ເປັນຕາຢ້ານແທ້ນີ້ເນາະ. ໂອ້ ໄວເດ້ນີ້ເນາະ. ໂອ້ ເອົາ ດຽວໃຫ້ຊ່າງເພິ່ນງັດສ່ຽນ. ໂດຍ. ອັນນີ້ຊາຍບໍ່ນີ້ນະ? ແມ່ນ. ໂອ້ ໄປຫຍັງນະ? ກໍເປັນເຮັດຫຍັງ? ມີກໍຄືດຶກແທ້ເນາະ. ມີບໍ່ສຸກເລີຍ. ມີບໍ່ສຸກບໍ່? ມີບໍ່ສຸກ. ມີມັນນະເນາະ. ແມ່ນ ມີກອບ ມີກອບ. ໂອ້ ໂຫ້ຍ ລອງເບິ່ງຢູ່ຫາ. ລອງເບິ່ງ ກອບເດ້. ຄັກບໍ່ຈັກເນາະ ມີກອບນີ້ຄັກຢູ່ເດ້ ມັກຢູ່. ມີກອບນີ້ຄັກຢູ່ເດ້ເນາະ. ເອົາ ດຽວລອງເບິ່ງເນາະ ຈັກຊີ້ນຈັກໃດ ມັນມີກອບນີ້ຄັກຢູ່ ມັນໆ ພີ່ນ້ອງ ມັນໆ ຫອມໆ ເນາະ. ໃສ່ ເອົາ ມາລອງຊິມເບິ່ງຈັກ ຄັກຢູ່ໄດ໋ນີ້. ໝ່ອງມັນໆ ເນາະ. ບໍ່ ຄັກຢູ່ນີ້. ແຊບໆ. ໂອ້ ມາຫາຫຍັງລູກ? ຫາໜໍ່ໄມ້ບໍ່? ໄດ້ຢູ່ບໍ່ໜໍ່ໄມ້ນະ? ດື້ອອກແລ້ວກໍປ່ຽນໃໝ່ເລີຍເນາະ ຕວດດີເລາະນີ້. ເອົາ ໂອເຄເນາະ ພີ່ນ້ອງເນາະ ດຽວມອບໜ້າທີ່ນີ້ໃຫ້ທາງຊ່າງເພິ່ນເຮັດວຽກເຮັດງານເພິ່ນຕໍ່ເຕີມໄປບັດນີ້ເນາະ. ທາງເຮົາກໍຊິໄດ້ລ່ຳລາໄປອີກຄືເກົ່າຄືເດີມ ຫາກິນເຂົ້າກິນນ້ຳກ່ອນເນາະ. ເອົາ ດຽວຕິດຕາມເບິ່ງຄວາມສຳເລັດນຳ ແລ້ວນຳກັນຈົນແລ້ວຈົນທົ່ວພຸ້ນແຫຼະ. ນີ້ກໍພີ່ນ້ອງເນາະ ເຂດຂອງທາງນ້ອງສອນ ແຕ່ວ່າບໍ່ຢູ່ຊ້ຳມື້ນີ້ພີ່ນ້ອງເນາະ. ນານໆທີມາຢ້ຽມຢາມຖາມຂ່າວກໍບໍ່ພົບເຈີຊ້ຳ. ໂອ້ຍເນາະ ເອົາ ບາຍບາຍເດີພີ່ນ້ອງເດີ ສະບາຍດີ.